ຂະບວນແຫ່ ແລະ ແລ່ນທວນໄຟ ສູ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບໃນເດືອນພະຈິກນີ້ ແມ່ນໄດ້ເດີນຂະບວນມາຮອດເມືອງຈັນທະບູລີເປັນທີ່ຮຽບຮ້ອຍແລ້ວ, ເຊິ່ງເປັນເມືອງທີສີ່ຂອງນະຄອນຫຼວງວຽງຈັນ. ພິທີຂະບວນແຫ່ ແລະ ແລ່ນທວນໄຟສູ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນຈະເປັນເຈົ້າພາບ ຈັດຂຶ້ນໃນເດືອນພະຈິກປີນີ້ ໄດ້ເດີນທາງມາຮອດເມືອງຈັນທະບູລີ ນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍ ໃນຕອນແລງຂອງວັນທີ 24 ຕຸລາ 2025 ຖືວ່າເປັນເມືອງທີສີ່ ຕໍ່ຈາກເມືອງສັງທອງ, ນາຊາຍທອງ ແລະ ສີໂຄດຕະບອງ. ສຳລັບຂະບວນແຫ່ ແລະ ແລ່ນທວນໄຟຄັ້ງນີ້ ແມ່ນໄດ້ເລີ່ມຈາກຜາມໄຊຫຼັກທຸງ ໜ້າວັດຈັນ ສູ່ໜ້າຮູບປັ້ນເຈົ້າອະນຸວົງ, ສວນເຈົ້າອະນຸວົງ ເມືອງຈັນທະບູລີ, ເຊິ່ງນຳພາຂະບວນແຫ່ ແລະ ແລ່ນທວນໄຟຈຸດທີໜຶ່ງ ລວມໄລຍະທາງ 200 ແມັດ ໂດຍທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ຄະນະຮັບຜິດຊອບລະດັບຊາດ, ຮອງປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລ້ວມອບທວນໄຟສົ່ງຕໍ່ໃຫ້ທ່ານ ພູນແກ້ວ ເຫຼົ່າອິນ ກຳມະການປະຈຳພັກແຂວງຫຼວງນ້ຳທາ ເພື່ອນຳພາຂະບວນສືບຕໍ່ແຫ່ ແລະ ແລ່ນທວນໄຟຈາກຈຸດທີສອງ ໄລຍະ 200 ແມັດ ແລ້ວສົ່ງຕໍ່ໃຫ້ທ່ານ ເພັດພິໄຊ ສູນວິໄລ ຮອງເຈົ້າແຂວງໄຊຍະບູລີ ເພື່ອນຳຂະບວນສືບຕໍ່ແຫ່ ແລະ ແລ່ນທວນໄຟຈາກຈຸດທີສາມ ໄລຍະທາງ 200 ແມັດ ແລ້ວສົ່ງຕໍ່ໃຫ້ທ່ານ ແກ້ວປະເສີດ ໄຊປັນຍາ ເລຂາພັກເມືອງຈັນທະບູລີ ແລ້ວສົ່ງຕໍ່ມອບໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ. ໃນພິທີ ທ່ານ ພູວົງ ວົງຄຳຊາວ ໄດ້ກ່າວວ່າ, ຂ້າພະເຈົ້າຕາງໜ້າໃຫ້ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ຮູ້ສຶກເປັນກຽດຢ່າງສູງ ທີ່ໄດ້ມີຄຳເຫັນໃນພິທີອັນມີກຽດ ແລະ ເປັນສິລິມົງຄຸນໃນຄັ້ງນີ້. ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວປວງຊົນລາວຊາວນະຄອນຫຼວງວຽງຈັນ ກໍຄືປະຊາຊົນລາວບັນດາເຜົ່າ ພວມຫ້າງຫາກະກຽມການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ຖືໄດ້ວ່າມື້ນີ້ເປັນວັນເລີກງາມຍາມດີ ທີ່ພວກເຮົາຄະນະຮັບຜິດຊອບລະດັບຊາດ ພ້ອມດ້ວຍການນຳຂອງແຂວງຫຼວງນ້ຳທາ ແລະ ແຂວງໄຊຍະບູລີ, ຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນ ແລະ ເກົ້າເມືອງ, ຕະຫຼອດຮອດພໍ່ແມ່ພີ່ນ້ອງທຸກຊັ້ນຄົນ, ລູກຫຼານ, ນ້ອງນັກຮຽນທົ່ວເມືອງຈັນທະບູລີ ໄດ້ມາເຕົ້າໂຮມກັນ ເຂົ້າຮ່ວມພິທີແຫ່ແລ່ນທວນໄຟ ເພື່ອເປັນການສະໜັບສະໜູນ ແລະ ພະລັງແຮງຂອງການເປັນເຈົ້າພາບທີ່ດີຮ່ວມກັນ ໃຫ້ແກ່ງານມະຫະກຳກິລາແຫ່ງຊາດຄັ້ງທີ 12. ເຊິ່ງການແຫ່ແລ່ນທວນໄຟໃນມື້ນີ້ເປັນຄັ້ງທີສີ່ ທີ່ສືບຕໍ່ຈາກເມືອງສີໂຄດຕະບອງ ແລະ ຈຸດປະສົງກໍເພື່ອເປັນການແຈ້ງຂ່າວ ແລະ ປຸກລະດົມໃຫ້ທົ່ວສັງຄົມ, ພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືບັນດາແຂວງໄດ້ຮັບຊາບ ແລະ ເປັນເຈົ້າການຮ່ວມກັນ ເປັນເຈົ້າພາບທີ່ດີໃນການຈັດງານແຂ່ງຂັນກິລາຄັ້ງນີ້ ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ຂ້າພະເຈົ້າຫວັງຢ່າງຍິ່ງວ່າ ການແຫ່ແລ່ນທວນໄຟຈະກາຍເປັນສັນຍະລັກແຫ່ງຄວາມສາມັກຄີມິດຕະພາບອັນເປັນປຶກແຜ່ນ ແລະ ຄວາມເປັນຈິດໜຶ່ງໃຈດຽວຂອງຄະນະນຳນັກກິລາ ແລະ ນັກກິລາຈາກບັນດາແຂວງໃນທົ່ວປະເທດ, ພ້ອມກັນພັດທະນາວຽກງານກິລາກາຍະກຳ, ຊຶ່ງເປັນໜຶ່ງໃນຫ້າຫຼັກມູນການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາທີ່ດີເດັ່ນໃນວົງການກິລາລາວ, ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາດ້ວຍຫຼາຍຮູບຫຼາຍສີສັນ, ສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາໃຫ້ທຽບທັນກັບລະດັບພາກພື້ນ ແລະ ສາກົນ, ດັ່ງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ວ່າ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ພ້ອມກັນນັ້ນ, ກໍເພື່ອສືບຕໍ່ຊຸກຍູ້ການສ້າງຂະບວນການໃຫ້ມີລັກສະນະຕໍ່ເນື່ອງ ແລະ ຟົດຟື້ນ, ທັງເປັນການຈັດງານມະຫະກຳກິລາກາຍະກຳໃນທົ່ວປະເທດ ໃຫ້ປະສົບຜົນສຳເລັດຢ່າງມີໝາກຜົນ ແລະ ຈົບງາມ. ມາຮອດເວລານີ້, ຂະບວນແຫ່ທວນໄຟແມ່ນໄດ້ເລີ່ມຕົ້ນແລ້ວ ແລະ ພວກເຮົາໃນຂອບເຂດທົ່ວປະເທດ ແມ່ນກຽມຄວາມພ້ອມຮອບດ້ານ ເຂົ້າສູ່ພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ, ເຊິ່ງເປັນໃຈກາງແຫ່ງການເຕົ້າໂຮມກຳລັງແຮງຂອງຊາດ, ຂອງປະຊາຊົນບັນດາເຜົ່າ ແລະ ຊັ້ນຄົນຕ່າງໆໃນທົ່ວສັງຄົມ.